ກິນບາດນີ້. ອ້າວ ສັດ ມຶງຄິດວ່າປີກໄກ່. ຕາຍເອີຍ ນີ້ຄືວ່າປີກໄທຊັ້ນນະ. ໂອ້ ມັນຂຽວ ເສຍຫາຍເໝິດ. ມາຈິ້ມແຈ່ວ ມາຈິ້ມແຈ່ວ ມາຈິ້ມແຈ່ວໃສ່ກ້ອງປີກໄທ. ມັນເປັນກ້ອງປີກໄທເດ້ ເບິ່ງຫູມັນໃຫຍ່. ກ້ອງນີ້ລະ ຫູເລີຍປີກໄທ. ກ້ອງແທ້ໆ ກ້ອງປີກໄທ ແຕ່ເຂົາມາດັດແປງລອງງານເອົາ. ເປັນຈັ່ງໃດເຈົ້າ ທາງອັນນີ້ກັບຢູ່ບ້ານ ກໍປະມານ ຄືເກົ່າຢູ່. ລະໃດ ລະໃດ. ເບິ່ງຟັງມັນເລົ່າ ຄົນຄືເຮົານີ້ໄປບໍ່ໄດ້ພໍນະ ໜັກໂພດ. ມີແຕ່ເສື້ອເທົ່ານັ້ນນະ ທີ່ຍ່າງຕາມກັນໄປ. ເອົາຢູ່ແຖວໃດວະ? ຢູ່ແຖວວັດ ກ້ອງ ວ່າຢູ່ ກ້ອງຫີນແຮນ ເຂົາມາທອງເປັນປູ ເປັນປູ ເປັນໜ່ວຍປູ ໜ່ວຍປູ ຫີນຊ້ຳມາເລີຍນີ້ ໄດ້ການຂຶ້ນແບກ ເປັນເປົ້າຂອງໜັກ ການລົງ ຫຼັງທ້າຍວ່ານີ້ເລີຍ. ຕຳຫຼວດມາໄລ່ອີກ ຕຳຫຼວດມາໄລ່ອີກ ຕະຫຼົກບໍ່? ຢ່າລະ. ຖ່າຍເປັນຈານເລີຍ. ບໍ່ໄດ້ປຸງເລີຍນະ ເສຍລົດຊາດ. ໃຫຍ່ກະຊ່າງ ປະລິມານເທົ່າເດີມ ເອົາດ້ວຍເລັກດ້ວຍໃຫຍ່. ໂອ້ຍ ໄອ້ບອນ ເອົາຫຍັງ ໄອ້ບອນ? ຮະ? ໄອ້ບອນ ເປັນຫຍັງ? ໄອ້ບອນເອົາຫຍັງ? ດຽວ ຖາມແກຕອນນັ້ນ ບໍ່ເວີກເລີຍ ບໍ່ເວີກເລີຍ. ເນັ້ນໄກ່ລ້ວນໆ. ເອົາ ຈັກໂມງຕອນນີ້? ດ້ຮ້ານສັກຕົ້ນຄູນນີ້ກໍພໍລະ ມື້ລະ 30 ລ້ານ. ລາຄາມັນໄດ້ເຫຼືອ ຮ້ານເຮົານະ ມື້ໜຶ່ງເອີ ບໍ່ມີແຂກ ມື້ດຳ ສອງລີກເນາະ ກໍເລີກ ເຂົາບໍ່ທັນຮູ້ຮ້ານນຳ ຕ້ອງໃສ່ທຳເລເລິກໆ ບໍ່ ອັນທາງເຂົ້າມັນຊອກຫຼີກ ມັນບໍ່ກ່ຽວນະ ມັນຍັງເປີດໃໝ່ ຈັ່ງໃດເຂົາຍັງບໍ່ຮູ້. ຂະໜາດພວກນັກຮຽນດົງຄຳຊ້າງຍັງບໍ່ຮູ້ຊ້ຳ. ນັກບໍລິຫານ ຈັດໂປຣໂມຊັນເນາະ ເຊີນລູກຄ້າມາເລີຍ. ບໍ່ມີການໂຄສະນາອີ່ຫຍັງ ມັນເຂົາຈະຮູ້. ເປັນປ້າຍຫຼາຍໆ ທາງເຂົ້າ ອ້ອມທາງເຂົ້າກໍບໍ່ຕິດປ້າຍອີ່ຫຍັງ. ເອົາເບິ່ງເອງເດີ ຮ້ານເບິ່ງເອງ ຫຼືວ່າຈ້າງຄົນມາເບິ່ງ? ສີ່ຫຸ້ນສ່ວນ. ບໍ່ແມ່ນແຕ່ຄຳຜູ້ດຽວ. ອໍ ມີຫຼາຍຄົນ. ອ້າຍຄຳຍັງຈົ່ມຢູ່ຊັ້ນນະ ຫຸ້ນສ່ວນກັບຜູ້ຍິງ. ມີແຕ່ຜູ້ຍິງເນາະ. ເອີ ມຶງໝູ່ໄອ້ຕຸ້ຍບໍ່? ເຂົາເຈົ້າມາເບິ່ງເອງຫວາ ຫຼືວ່າຄົນເຮົາເບິ່ງເອງຫວາ? ເບິ່ງນຳກັນຫັ້ນແຫຼະ. ຕ້ອງວ່າແຫຼະ ເບິ່ງນຳກັນເລີຍ. ບໍ່ໄປກິນເບຍຢູ່ຫ້ອງຫວາ? ຫຶ? ເບຍນະ ເຂົາກິນໄດ້. ບໍ່ ບໍ່ ຈະໝູ່ກິນກໍໄດ້ນະ ກ່ອນເລີຍ. ມາຄືນນີ້ກັບໄອ້ລີກັບຜູ້ລະສອງແກ້ວນ້ອຍເນາະ. ນັ່ງຫຼິ້ນເກມກິນເບຍສອງແຫ່ງ. ໄອ້ລີກິນເບຍ ໄອ້ລີກິນບໍ່ໝົດມາຄືນ. ບໍ່. ດຽວນີ້ຫຼິ້ນເກມແລ້ວ ມີເງິນເດືອນກິນແລ້ວ. ແຕ່ພວກຢູ່ໄທ ມີດີຄັກໆນີ້ ຫຼິ້ນດີ ມັກມີນະສະປອນເຊີ. ຢູ່ລາວຕອນນັ້ນກໍມີລະ. ເອີ ລາວມີແລ້ວ. ລາວກໍມີແລ້ວ. ມີແລ້ວຢູ່ລາວ. ອີສະປອດເດ້. ອີສະປອດເປັນຂອງໄທເດ້. ຂອງລາວ ຂອງລາວນີ້ນະ. ອີສະປອດລາວນະ. ອີສະປອດໄທກໍມີ ອີສະປອດລາວ. ເປັນແຟຣນໄຊສ໌ເຂົາຫວາ ຫຼືວ່າ ສ້າງເອງ? ມັນສ້າງເອງ ແບບວ່າ ແຟຣນໄຊສ໌ຄັນອີສະປອດ. ເອົາມາແຕ່ຕ່າງປະເທດໝົດ ມາແຕ່ ບໍ່ແມ່ນຢູ່ໄທ. ອັນອີສະປອດຫັ້ນຈະເປັນອັນນ່າ ສະໂມສອນເກມແຫຼະ ແຕ່ວ່າເຂົາຂາຍແບບ ເຂົາສັ່ງຈີນຜະລິດພວກອຸປະກອນການຫຼິ້ນເກມມາ ເຂົາລະຂາຍອຸປະກອນພ້ອມເລີຍ. ຕອນນີ້ເຂົາລະເນັ້ນໃນທຸລະກິດແບບແຟຣນໄຊສ໌ນະ. ເຂົາໄປອອກລາຍການຫັ້ນເດ້. ອີສະປອດນະ ປະເທດລາວບໍ່ໄດ້ຍອມຮັບເລື່ອງນີ້ນະ ໂຈເຮັດນະ. ບັດສຸດທ້າຍເຂົາເຈົ້າໄປແຂ່ງ ເຂົາເຈົ້າແລ່ນເອງ ເຂົາເຈົ້າໄປແຂ່ງໝົດ ໄດ້ໜ້າໄດ້ຕາ ໄດ້ໜ້າໄດ້ຕາປະເທດລາວ ຕິດລະດັບໂລກນະ. ບັດນີ້ຈຸເພິ່ນກໍມາເຊັນມາຫຍັງ ບັດນີ້ເອົາໜ້າເອົາຕາເລີຍບັດນີ້ ລັດຖະບານນະ. ກ້າຂະໜາດ ເພິ່ນຢາກສະໜັບສະໜູນ ບໍ່ຮູ້ຂີ້ໝູຂີ້ໝາຫຍັງ ເຂົາເຈົ້າບໍ່ຮູ້ວ່າອີສະປອດ ຢູ່ໄທ ຢູ່ໄທທຳອິດກໍເຂົາກໍບໍ່ຍອມຮັບ ດຽວ ໄອ້ໂຈ້ນະ ລາວໂທລະຄົມນະ ນັ້ນນະ ສະໜັບສະໜູນອິນເຕີເນັດນີ້ ອິນເຕີເນັດຂອງເຂົາເຈົ້າໃຊ້ແບບນີ້. ໂອ້ ບໍ່ແລ້ວ.